ເອົາໃຫ້ແລ້ວ. ໂອ້ຍ ບໍ່ໜ້າຖາມເລີຍ. ໂອ້ ຂວັນ ຄືຊິແຊບອີ່ຫຼີ ອ້າຍເບິ່ງຊົງແລ້ວ ແຕກຍາວໆ ຂວັນ. ເພິ່ນສະຕິເພິ່ນໄປເລື້ອຍໆຂອງເພິ່ນເນາະ. ໂດຍ. ເອົາໃຫ້ແລ້ວ. ໂອ້ຍ ບໍ່ໜ້າຖາມເລີຍ. ອ້າຍ ເອົາຄົນລະຖົງເລີຍກໍໄດ້ ດຽວແປັບໜຶ່ງ. ເອີ ຂອບໃຈລູກເອີຍ ຂອບໃຈເດີ. ໃຫ້ຄົນລະຄູ່. ຂອບໃຈ ຂອບໃຈ. ໄປເຊັດນ້ຳຕາ. ຈ້າ ຂອບໃຈ. ດຽວຈັ່ງກັບມາເອົາ ຂຶ້ນໄປພ້ອມອ້າຍກໍໄດ້ ບັດນີ້. ເອີ ເອົາໄປໄວ້ກ່ອນ. ບໍ່ໄດ້ເຄີຍຜ່າຕັດ ເຄີຍແຕ່ຜ່າໃຈບໍ່? ຜ່າໃຈເອົາອອກ ເຂົ້າຈັບໃຈ. ອອກຈາກອົກ ຍົກເຂົາອອກຈາກໃຈ. ປາໂດ ເລື່ອງທີ່ແລ້ວໃຫ້ແລ້ວໄປ. ໄດ້ບໍ່? ຄ່ອຍໆນະ. ໂອເຄ ຮັບນຳນີ້. ວັບ. ຂອບໃຈ ຂອບໃຈ. ເອີ ຕາໂຕແທ້. ເອົາແລ້ວ ເອົາແລ້ວວານນີ້. ຮະ? ເອົາແລ້ວວານນີ້. ໃຫ້ແມ່ ເອົາແມ່. ຈະໃຫ້ ບໍ່ໃຫ້ ບໍ່ເປັນຫຍັງ ເອົາໃຫ້ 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 ໃຫ້ແສນໜຶ່ງເດີ ເອົາໄວ້ຊື້ກິນ. ໂອເຄ ໂອເຄ ຂອບໃຈຫຼາຍໆ. ແນວນັ້ນແຫຼະ ມີແຕ່ເຂົ້ານ້ຳຫັ້ນ ເປັນເງິນຂອງພະອາຈານເພິ່ນຢູ່ຝັ່ງໄທເດີ. ໂດຍ. ເພິ່ນຢູ່ຈັງຫວັດຂອນແກ່ນ ແລ້ວເພິ່ນໃຫ້ອ້າຍເອົາມາແບ່ງຄົນລຳບາກຂາດແຄນ. ນະ ພີ່ນ້ອງ ສະບາຍດີເດີພີ່ນ້ອງ. ຕອນນີ້ເຮົາເນາະ ມາຢູ່ໜ້າເຮືອນຂອງນ້ອງເພັດເພິ່ນ ພີ່ນ້ອງເອີຍ. ຕໍ່ຈາກຄລິບມື້ວານ ບ່າວລີກັບນ້ອງໄຊມາເຫັນເພິ່ນ ເພິ່ນໄປຫາໜໍ່ໄມ້ ແລ້ວເພິ່ນແລ່ນຫັ້ນແຫຼະ ແລ້ວບ່າວລີຕາມມາເຮືອນເພິ່ນ ແລ້ວກະເພິ່ນໄຫ້ ມື້ວານເພິ່ນໄຫ້ ເພິ່ນນ້ຳຕາໄຫຼ ເພິ່ນກະມີຄວາມທຸກຫຼາຍຢ່າງນະ ທັງເຂົ້າຂາດແລງ ແກງຂາດໝໍ້ ທັງອີ່ຫຍັງຫຼາຍຢ່າງຫັ້ນແຫຼະ ຫຼາຍສິ່ງຫຼາຍຢ່າງ. ມື້ນີ້ບ່າວລີກະເລີຍມີໂອກາດ ກະເລີຍຊື້ເຂົ້າ ຊື້ເຂົ້າມາຊ່ວຍເຫຼືອເບື້ອງຕົ້ນເພິ່ນກ່ອນເນາະ ພີ່ນ້ອງເນາະ. ມີເຂົ້າ ມີໝີ່ແດ່ແກັດໜຶ່ງ ມີເຂົ້າຕົ້ມເຂົ້າໜົມແດ່ ເຂົ້າ ຊື້ເຂົ້າມາ 50 ໂລ ພີ່ນ້ອງເອີຍເນາະ. ຊື້ເຂົ້າມາ 50 ໂລ ແລ້ວກະຊິເອົາໄປໃຫ້ເພິ່ນ ແຕ່ວ່າແບ່ງເປັນຖົງ 25 ແບ່ງເປັນຖົງ 25 ໂລ ພີ່ນ້ອງເອີຍເນາະ. ໄປໃສລະບ່າວ? ຍ່າງເມືອ. ກິນບໍ່ຂະໜົມ? ເອົາບໍ່? ເອົາບໍ່? ບໍ່ຢາກ. ເອົາແລ້ວ. ເອີ ໄປ ເອົາ ບໍ່ກິນຂະໜົມບາດນີ້ ປິດໜ້າປິດຕາພ້ອມ. ປະມານນີ້ແຫຼະ ບ່າວລີຊື້ເຂົ້າມາໃຫ້ເບິດ ຊື້ຮ້ານໄຊນີ້ແຫຼະ ເບິດ 900,000 ປາຍ ເບິດເກືອບລ້ານໜຶ່ງພຸ້ນແຫຼະ ພີ່ນ້ອງເອີຍເນາະ. ທັງໝີ່ ທັງເຂົ້າຕົ້ມເຂົ້າໜົມນະ ຊື້ອັນນີ້ມາໃຫ້ເພິ່ນນີ້ ນ້ຳຕານ 2 ໂລບໍ່ນີ້ ນ້ຳຕານນີ້ກະ ຊື້ນ້ຳຕານມາໃຫ້ເພິ່ນໃສ່ແກງເນາະ ແກງໜໍ່ໝອກໜໍ່ໄມ້ ພີ່ນ້ອງເອີຍເນາະ. ໄປຫານ້ອງເພິ່ນກ່ອນ ຢູ່ເຮືອນຢູ່ຕິ. ນີ້ໄປ ພີ່ນ້ອງເອີຍ ມາຫານ້ອງຫຼ້າເພິ່ນກ່ອນ ມາກັບໄຊສອງຄົນເນາະ. ໄປ ຍ່າງໄປເຮົາ. ສະບາຍດີ ສະບາຍດີ. ໂອເຄ ລິນພາສາສັນຄະ ຊຶ່ງຕ້ອງພູດ. ຮະ? ລິນພາສາສັນຄະ ພາສາໂຕ. ເອີ ຂ້ອຍວ່າສະບາຍດີ ສະບາຍດີ. ໂອ້ ມີມະເຂືອພ້ອມເນາະ ເຫັນເນາະ. ໂອ້ ນຽນຄັກເດ້ນີ້. ນຽນຫຍັງນະບ່າວ? ຕົ້ມແລ້ວກະໃສ່ຄົກ ໃສ່ຜັກບົວຫົວຫອມລົງໄປບາດນີ້ ຄວາມແຊບຊິເວົ້າບໍ່? ບໍ່ແມ່ນມະເຂືອນີ້ ມະເຂືອນີ້ມັນຊິຂົມແຮງ. ຂົມບໍ່ນີ້ນະ? ຂົມຕຸຍເລີຍ. ເອີ ຂົມ ແຕ່ເປັນຢາ. ໂອ້ຍ ຕົກໃຈ ເຮົາຕົກໃຈເຈົ້າ ອັນນຶກວ່າເຈົ້າຊິລົ້ມ ໂອ້ ນຶກວ່າລາວຫງາຍຫຼັງນະ ຕົກໃຈເດ້ນີ້ນະ ຄືງົບໄປເລີຍຊັ້ນເນາະ. ໂອ້ຍ ເມື່ອຍເດ້ໃຊ່ ມັນຊິເປັນໂລກຫົວໃຈຄືນ້ອງເພັດແລ້ວຈັກໜ່ອຍ ເພັດຕົວນັ້ນເດ້ ເປັນໂລກຫົວໃຈ ບໍ່ຮັກກັນນະ ບໍ່ຍອມຊື່ໆ. ສະບາຍດີເດີ ສະບາຍດີເດີ ສະບາຍດີ ຢູ່ເຮືອນຈົບດີຢູ່ ນ້ອງເພິ່ນກໍໄດ້. ຫາກໍແປງຮ່າງມາ ຮະ? ຫາກໍແປງຮ່າງມາບໍ່ນີ້? ຫາກໍແປງຮ່າງມາ ຫາກໍແປງຮ່າງ. ຂ້ອຍຄືບໍ່ໄດ້ແປງຮ່າງອີ່ຫຍັງ ຜົມຂ້ອຍກໍບໍ່ໄດ້ມັດຕັ້ງແຕ່ເຊົ້າ ໜ້າກໍບໍ່ໄດ້ລ້າງ ເຈົ້າກໍບໍ່ໄດ້ຖູ. ເອົາ ເອົາ ຈັດໄປ. ຝົນຕົກເນາະ ທາງນີ້ກໍເນາະ ນ້ອງເນາະ. ໂດຍ. ພໍຢູ່ຢູ່ຕິ ເຮືອນຊານກໍໄດ້? ພໍຢູ່ຢູ່ ພໍຢູ່ຢູ່. ເມື່ອຄືນນີ້ຝົນຕົກແຮງ ມັນຮົ່ວ ມັນຮົ່ວ ສອງບ່ອນ. ໝ່ອງນອນຂ້ອຍກໍຮົ່ວບ່ອນໜຶ່ງ. ນີ້ ຂ້ອຍນອນກຳລັງຊິຫຼັບ ນ້ຳມັນຖືກບ່ອນນີ້ ນ້ຳຖືກໜ້າຜາກເລີຍ ເອົາໄມ້ໃສ່ລາວນີ້. ໂດຍ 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 ກຳລັງຊິນອນຫຼັບເລີຍ ນ້ຳຖືກໜ້າຜາກພໍດີ. ໂດຍ. ຕື່ນເລີຍບາດນີ້ ຕື່ນເລີຍ. ໂອ້ຍ ເມື່ອຍເລີຍ ແຕ່ຊົງເຮົາຄືກັນ. ບໍ່ຄືແລ້ວ. ກິນເຂົ້າແລ້ວບໍ່ນ້ອງ? ຍັງ. ກຳລັງເຮັດຫຍັງກິນ? ແກງໜໍ່ໄມ້. ເອົາເລີຍ. ເບິ່ງຫາແມ່ ແມ່ບໍ່ແກງ ຫຼືເຈົ້າຊິແກງ? ແມ່ແກງກໍໄດ້ ນ້ອງກໍໄດ້. ສະບາຍດີເດີແມ່ເດີ. ເມື່ອຍ. ຮອດມີແບ້ພ້ອມ. ເອົາແລ້ວ ມັນມາຜິງໄຟບໍ່? ມັນມັກໄຟ. ເອົາແລ້ວ ໜາວເດ້. ລອງເບິ່ງດູ ເພັດ ລອງແກງເບິ່ງດູ. ເຮົາແກງແຮງແຊບ. ໂອ້ ໄຄຢູ່ດອກ ຊິມເບິ່ງສີມືເຈົ້າມັນຊິແຊບສ່ຳໃດ. ແຊບ. ເອົາເບິ່ງ ຮະ? ຜົວໃໝ່. ເອົາແລ້ວແຫຼະ. ນີ້ມີຄົກພ້ອມ. ໂອ້ ຄົກຕຳເຂົ້າ ມີຄົກ ຄົກໂບລານ ຝັງໄວ້ໃນນີ້ເລີຍ ພີ່ນ້ອງເນາະ. ອຸ້ຍ ໄປແລ້ວ ມີກວດແຕ່ບໍ່ໃສ່. ໂອ້ ຕ້ອງເທນ້ຳອອກບາດນີ້. ເອົາຊິ ຫຍິນນ້ຳກ່ອນ. ຫຍັງລະບາດນີ້? ເອົາ ຂໍໂທດເນາະ. ມັນອັນນັ້ນ ບໍ່ເບິ່ງກໍໄດ້. ເອີຍ ໝາກຫຍັງເຮີ້ຍນະເຮີ້ຍ ໝາກຫຍັງໃສ່? ເບິ່ງ ຂໍອະນຸຍາດເດີ. ນ້ຳມັນນີ້ຖອກອອກກ່ອນ ມັນຂົມ. ເພິ່ນເອີ້ນຫຍິນນ້ຳເດ້ ຕ້ອງຫຍິນນ້ຳກ່ອນ. ໂອ້ ຂ້ອຍດົມກໍຮູ້ກິ່ນນີ້ແລ້ວ ໜ້າຈະໃສ່ເກືອໄປນຳ ເກືອໄປນົວໄປນຳ ມັນບໍ່ເຜັດ. ຈັກຮອດກິ່ນມັນບໍ່? ມັນຊິບໍ່ພິລຶກໂພດບໍ່ ເຈົ້າກໍໄດ້. ອ້າວ ອ້າວ ກິ່ນມັນແຕກຕ່າງໄດ໋ ທີ່ຄົນເຄີຍນະ ພີ່ນ້ອງເອີຍເນາະ. ຕ້ອງເຮັດແນວໃດບາດນີ້? ເອົານ້ຳລ້າງກ່ອນ. ໂອ້ ຕ້ອງເອົາໄວ້ໃສ່ສາກ. ໂອເຄ ເດ້ ເບິ່ງກູຈົກເດ້. ຕ້ອງເຮັດແນວໃດ? ເພິ່ນກຳລັງຊິມາ ເພິ່ນກຳລັງແກງໜໍ່ໄມ້ ຄວັນກຸ້ມໆຢູ່ ພີ່ນ້ອງເອີຍເນາະ. ເດ້ ກະຈົກ. ຕ້ອງນ້ຳຝົນ ນ້ຳຫຼັງຄານີ້ບໍ່? ໂດຍ. ເອົານ້ຳນີ້ເດີ ໃສ່ກໍໄດ້ ເຈົ້າກໍໄດ້ບາດນີ້. ລ້າງກ່ອນຈຶ່ງໃສ່. ແລ້ວນ້ຳແກງຊິເອົາໃສ່ບັດ ເອົານ້ຳນີ້ຄືເກົ່າ? ນ້ຳກິນຢູ່ເຮືອນ. ອໍ ນ້ຳກິນຕ່າງຫາກອີກ. ໂອ້ ຕ້ອງລ້າງອີກຄືບໍ່? ບໍ່ລ້າງມັນຂົມ. ໂອ້ ສະແດງວ່າຕົ້ມບໍ່ຈືດປານໃດລະ ມັນຈັ່ງຂົມນີ້. ແມ່ຂ້ອຍຕົ້ມຫຼາຍແລ້ວ. ຕົ້ມຈືດແຕ່ຢ້ານມັນຂົມ. ຄັນຈືດແລ້ວມັນບໍ່ຂົມຕິນະ ແມ່ນບໍ່? ຕົ້ມຫຼາຍ ຕົ້ມໃຫ້ມັນຈືດ ແຕ່ເຮົາກໍຕ້ອງລ້າງອີກ. ແນວນັ້ນບໍ່? ມັນຢາກຈືດກວ່າຍັງເລີຍ. ອີຫຍະ ຈືດແລ້ວ ຈືດແລ້ວ. ໂດຍ. ຂ້ອຍຮູ້ ລາວລ້າງເອົາເກືອອອກ. ໃສ່ເກືອຫຼາຍໂພດ. ລອງເບິ່ງ ຊິເຮັດກຳມະວິທີແບບໃດບາດນີ້. ຂຶ້ນມາໂລດ. ອັນນີ້ນ້ຳກິນອັນນີ້. ໂດຍ. ນ້ຳກິນໝົດແລ້ວ ໄປຕັກອີກຈັ່ງນັ້ນ. ນ້ຳກິນເບິດອີກ. ອັນນ້ຳໝໍ້ເຮົາລ້າງວານນີ້ບໍ່? ຄົນລະທີ່ເດ້ເນາະ. ຄົນລະທີ່ ຄົນລະໝ່ອງເນາະ. ຄືວ່ານະໄລອີກ. ໄປຕັກນ້ຳເຊົາ ແລ້ວກໍນ້ອງເພິ່ນມາເຮັດກິນຢູ່ລຸ່ມພີ້ ພີ່ນ້ອງ. ໂອ້ ທາງລົງທາງພີ້ພ້ອມ. ໂດຍ. ຂຶ້ນທາງນັ້ນ ລົງທາງນີ້. ມີລົງສອງທາງ. ໂດຍ. ເອົາເບິ່ງ ພີ່ນ້ອງເອີຍເນາະ. ຊິໄດ້ກິນແກງໜໍ່ໄມ້ອີກແລ້ວ ນີ້ກໍໄດ້. ໜໍ່ໄມ້ບົງບໍ່? ໂດຍ. ໄມ້ເຮົາ ຈະໄມ້ບໍ່ນັ້ນ ໜໍ່ໄມ້ເຈົ້າໄປຫາວານນີ້ນະ. ແມ່ນແລ້ວ. ເອົາກ້ອຍ. ເປື້ອນແລ້ວ ເປື້ອນແລ້ວ ໄປລ້າງກ່ອນ ເປື້ອນແລ້ວກໍໄດ້ ເກີບປະທັງນັ້ນ ແມ່ນລາວວ່າຫຍັງ ແກງໜໍ່ໄມ້ ກິນແກງໜໍ່ໄມ້ກ່ອນຊິບໍ່? ໂດຍ ກິນ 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 ຊິມນຳຢູ່ດອກ ເອົາ ຕົກເຮືອນບາດນີ້ ເຫັນເຮືອນແນວນີ້ ເຮືອນເຮົາແຮງງາມຢູ່ ໂອ້ ງາມແລ້ວນີ້ ຜູ້ໄປຄົ້ນຫຍັງກັບເຈົ້ານະ ໄປຫາລັກເສື້ອຜ້າບໍ່? ໃສ່ໂລດ ໄປເບິ່ງບໍ່? ບໍ່ມີຢານາງບໍ່? ມີຢູ່ລູກ ມີແລ້ວ ຢານາງກໍຢູ່ລຸ່ມ ຕຳ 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 ກິນຄັ້ງແລກ ບໍ່ວ່າຄັ້ງແລກໃນຊີວິດ ເອົາ ຕຳໃສ່ຜັກຂາ ຊິໄດ້ຊິມສີມືນ້ອງເພັດບາດນີ້ແຫຼະ ລອງເບິ່ງວ່າຊິອອກມາເປັນແບບໃດ ຊິລອດຫຼືຊິລ່ວງ ຊິລອດຫຼືຊິລ່ວງ ໜ້າຈະລອດ ລອງເບິ່ງ ຈະລອດຫຼືຈະລ່ວງ ຕຳ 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 ອ້າຍມັກກິນເຜັດບໍ່? ໄດ້ເບິດ ແນວໃດກໍໄດ້ ໄດ້ບໍ່? ໄດ້ໝົດ ໄດ້ໝົດ ເບິ່ງຊົງຄືຊິບໍ່ມັກ ຈ້າ ຈະບິ ໄດ້ໝົດເລີຍ ສາກກະເບືອຢັນເຮືອລົບ ໄປເບິ່ງໜ້ານະວ່າຄືຊິບໍ່ມັກກິນເຜັດ ກິນເຜັດກໍໄດ້ ແຕ່ວ່າກິນຫຼາຍມັນກໍຊິແສບທ້ອງແມ່ນບໍ່ລະ ເນາະ ເອົາໂລດນະ ໂອ້ຍ ຕຳໂລດນະ ຊິໄປຊີຣຽສຫຍັງມາກມາຍ ອິນເດຍ ຕຳ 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 ເຮັດ ໂອ້ ໂຟກັສ ໂຟກັສ ເຮັດ ໂອເຄ ເປັນຕາແຊບຢູ່ດອກພີ່ນ້ອງເອີຍເນາະ ແກງໜໍ່ໄມ້ໃສ່ຜັກຄະ ໃສ່ຜັກຄະ ໃສ່ຢານາງນຳ ກໍເອີ້ນຢານາງກັນຢູ່ພີ້ເນາະ ຢານາງ ແມ່ນບໍ່? ຢູ່ຮ້ານເຈົ້າເຮັດມີແກງໜໍ່ໄມ້ບໍ່ເນາະ? ບໍ່ມີ ບໍ່ມີເດ້ເນາະ ອາຫານຄົນລະປະເພດເນາະ ມີແຕ່ປະເພດປາ ໂດຍ ຕົ້ມປູຕົ້ມປາໄປແນວນັ້ນ ແຕ່ຂົ້ວ ເອົາໂລດ ທຳມະຊາດ ເຮົາບໍ່ເປັນຫຍັງ ບ້ານເຮົາແນວນັ້ນແຫຼະ ຢ້ານພິກເຕັ້ນໃຫ້ແດ່ເດ້ ຊິນັ່ງເປັນຄືຜ້າພັບໄວ້ກໍບໍ່ໄດ້ເດ້ ນີ້ເຮັດກິນເນາະ ນັ່ງໂລດ ຕຳໂລດ ເປັນຫຍັງ ຊິແລ້ວນະ ໃຜເຮັດກະນັ່ງຍໍໆເດ້ ຕຳ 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 ປາສະບາຍ ເປັນໄງ ຄ່ອຍໆ ຕຳຄ່ອຍໆ ເຫັນວ່າກັນຕິ ເຫັນວ່າສາຍຕຳກໍໄດ້ ຄົກແຮງແຕກເກົ່າ ໂຢ ຂອງຖະໜັດໄດ້ເຜັດວ່າ ຕຳແຕກຕຳຕັບ ຄົນເຄີຍເປັນແມ່ຄົວມາກ່ອນເດ້ ບໍ່ເປັນຫຍັງ ເຮົາໄປເຮັດວຽກຊື້ໃໝ່ ມັນແຕກແລ້ວ ແລ້ວຢ້ານຄົກລາວແຕກວະ ແລ້ວຢ້ານຄົກລາວແຕກ ຕຳໝຸ່ນກ່ອນ ດາວຈະເອົາວີຫຼືບໍ່ເປ ກູເຈາະເຮັດໃຫ້ເປັນໜໍ່ບໍ່ ເຈາະດີເດີ ນີ້ ເຈາະນັ້ນ ແຊບ ແຊບບໍ່? ເພິ່ນເຄີຍເປັນເຊຟມາກ່ອນເດ້ ພີ່ນ້ອງ ນ້ອງເພິ່ນນີ້ ເປັນເຊຟ ບໍ່ຄືໄດ້ເຮັດ ຄືຂ້ອຍເຮັດກິນນີ້ ເຮັດແບບຊ້ານະ ເຮັດຟ້າວເດ້ ເຮັດຫຍັງກໍເຮັດໄວ ແບບວ່າແຂກຫຼາຍຫັ້ນນະ ມັນຕ້ອງຄ່ອຍໆແມ່ນບໍ່? ຄ່ອຍ ແຕ່ວ່າເຮົາຕ້ອງຈື່ ແລ້ວກະເຮັດໃຫ້ມັນໄວ ຄືແບບເຂົາສັ່ງ ຄືແບບເປັນຊຸດຕົ້ມປາບໍ່ ບໍ່ຮອດນາທີຊ້ຳ ອຸ້ຍຢະ ໂອ້ ຕົ້ມໄວ້ແລ້ວ. ໂດຍ. ຕ້ອງໃຫ້ມັນແຊບ. ແຊບ. ປຸງນີ້ຕ້ອງແຊບເດ້ເນາະ ປັບ ປັບຢູ່. ຕ້ອງຈື່. ເອົາໃຫ້ນ້ອງເພິ່ນເຮັດແກງໜໍ່ໄມ້ກ່ອນ ແລ້ວຈັ່ງວ່າກັນແນວອື່ນກໍໄດ້ ພີ່ນ້ອງເອີຍ ເຮັດກິນກ່ອນ. ໂດຍ ອະໄລ ເຈາະເບ້ຍ ປາແດກເຮົາ. ດຽວພໍ. ດຽວລົງໄປໃສ່. ເອົາໃສ່ກ່ອນ ໃສ່ກ່ອນ ໃສ່ກ່ອນ. ໂພດ ຄວັນ. ຄືຊິແຊບອີ່ຫຼີ ອ້າຍເບິ່ງຊົງແລ້ວ ແຕກຍາວໆ. ຄວັນ. ພີ່ນ້ອງ ຝົນກໍມາພຸ້ນ ຫຶ້ມມາແຫຼະ. ພີ່ນ້ອງ ເພິ່ນໃຊ້ຟືນດັງເດ້ພີ່ນ້ອງ ໃຊ້ຟືນເປັນເຮັດອາຫານ. ຊື້ຖ່ານມັນກໍບໍ່ໄຫວ ຖ່ານກໍແພງພໍຖ່ານ. ເອົາ ຖ້າກິນ ຖ້າກິນ ພີ່ນ້ອງເອີຍ. ວາຍ. ໂອ້ ນ້ຳຕາໄຫຼບາດນີ້. ນ້ຳຕາຈົນໄຫຼ. ນ້ຳຕາໄຫຼຍ້ອນວ່າ ຍ້ອນແກງໜໍ່ໄມ້. ມັນຄວັນລະຕິ. ໂອເຄ ພີ່ນ້ອງເອີຍ ອາຫານຫຍັງນີ້ເຈົ້າເຮັດນີ້? ແກງໜໍ່ໄມ້. ບໍ່ ອັນຕອນເຊົ້າ ຕອນທ່ຽງ ຕອນແລງ? ອາຫານເຊົ້າ ອາຫານທ່ຽງ ອາຫານແລງ. ອາຫານແລງ. ອາຫານແລງໄດ໋ນີ້ເນາະ. ມັນຊິຄ່ຳແລ້ວ. ອັນມື້ເຊົ້ານີ້ກິນເຂົ້າກັບຫຍັງ? ກິນເຂົ້າກັບຂຽດ. ໃຜໄປການ? ນ້ອງຊາຍເຮົາ. ຝົນຕົກໄດ໋ຄືນນີ້ເນາະ. ໂດຍ. ພີ່ນ້ອງ ໂອ້ຍ ຢ່າໄຫ້ແມ່ເຮີ້ຍ ເອົາໄຫ້ຍ້ອນຄວັນໄຟເຂົ້າຕາເດ້ໂຕນີ້. ເຈົ້ານອນຢູ່ໃສນ້ອງ ໝ່ອງນອນເຈົ້າ? ຢູ່ ໝ່ອງນີ້. ຮະ? ໝ່ອງນີ້. ເອົາ ເຈົ້ານອນນີ້ບໍ່ຊະ? ໂດຍ. ໃຜນອນເທິງ? ຢູ່ນັ້ນ ອ້າຍເຮົາ. ເຈົ້ານອນຢູ່ນີ້ເລີຍ? ໂດຍ. ຝົນຕົກມັນອັນນັ້ນ. ໂອ້ ມັນກໍພາໄດ້ນີ້ເນາະ ຢູ່ໃນນີ້ກັນເນາະ. ຊົງເສື້ອນີ້ກໍໝົດປຽກ. ປຽກໝົດ. ພາຍຸເຂົ້າໄດ໋ພີ່ນ້ອງ ຊ່ວງນີ້ຫັ້ນນະ ມັນລິນເອົາແທ້ວ່າ ບໍ່ລີຕື່ນມາມື້ນີ້ກໍຍັງບໍ່ລິນ ແຕ່ວ່າມັນດີ ມັນຍັງຢຸດແລ້ວ ມັນຢຸດແລ້ວຕອນນີ້. ຄັນຝົນຕົກມາຕື່ນກ່ອນ. ໂດຍ. ນອນບໍ່ໄດ້. ນີ້ມັນຫາກະແຫ້ງ. ຊິເປັນເຮືອນຄົວນະ ອ້າຍເບິ່ງຊົງຢູ່ນີ້ກະເນາະ. ຄັນຊິວ່າເຮືອນຄົວກໍວ່າແມ່ນ ມັນຕໍ່ກັນຢູ່ນີ້ເດ້. ເຮືອນຄົວຢູ່ລຸ່ມເນາະ ຕໍ່ອອກໄປອີກໜ້ອຍໜຶ່ງຫັ້ນອີກ. ໝ່ອງນອນນ້ອງຫຼ້າເພິ່ນ. ຝາກະຈາດປົນສັງກະສີນີ້ ເປີະໃສ່ທາງນັ້ນກໍໄດ້. ຕໍ່ແຊັກອອກໄປອີກເປັນສັງກະສີເກົ່າໆເນາະ ທາງນັ້ນກໍ. ອ້າຍຊື້ເຂົ້າມາໃຫ້. ຊື້ເຂົ້າໃຫ້ນ້ອງຫວາ? ໂດຍ ຂອບໃຈຫຼາຍ ໆ. ໂດຍ ແວະຊື້ເຂົ້າມາໃຫ້ ແວະຊື້ເຂົ້າກັບມາມ່າອີ່ຫຍັງແຫຼະມາຝາກ. ໂດຍ ພີ່ນ້ອງເນາະ. ໃຊ້ເຂົ້າແລ້ວຍັງສ່ຳໃດ? ເຂົ້າຢູ່ໃນ ຍັງເຄິ່ງກະສອບ. ຄັນ 50 ໂລກິນໄດ້ດົນປານໃດ? ເຄິ່ງເດືອນ ແບບເດືອນ ແຕ່ວ່າມັນບໍ່ເຕັມເດືອນຫັ້ນນະ. ຢ່າງບາງທີຍັງຊິໄດ້ກໍ 20 ມື້ຊີ້ເນາະ. ໂດຍ. ອາດຈະໄດ້ເນາະ. ບໍ່ຮອດ ບໍ່ເຕັມເດືອນ. ໂດຍ. ຄວາມໝາຍວ່າ ມັນຫຼາຍຄົນກິນ ໄດ້ຈັກຄົນນະທັງເບິດ? ເຈັດ. ເຈັດຄົນພຸ້ນ. ເຈັດຄົນ ເພິ່ນມີແຕ່ຜູ້ໃຫຍ່ບັດນີ້ແມ່ນບໍ່? ໂດຍ. ອ້າຍນ້ອງກໍສ່ຳນ້ອງນີ້ແຫຼະ. ໂດຍ ໂດຍ. ຜູ້ກີ້ນີ້ເຫັນແມ່ລາວ ແລ້ວກໍພໍ່ເຈົ້າໄປໃສຕອນນີ້? ພໍ່ໄປໄຮ່. ໄປໄຮ່. ໂດຍ. ທາງໃດໄຮ່? ທາງພີ້. ໂດຍ. ເຮັດໄຮ່ເຮັດສວນ ນ້ອງຫຼ້າເພິ່ນກໍໄດ້ກິນ ເຮັດກິນໜໍ່ໄມ້ ກິນໜໍ່ໄມ້ ກິນກົບກິນຂຽດນີ້ແຫຼະວ່າຊັ້ນເນາະ. ຝົນຕົກມື້ຄືນນີ້ກໍບໍ່ຕ້ອງຂັບລົດມາ ເຂົາເຈົ້າຫາເລາະກ້ານຊິເວົ້າບໍ່ ຕາມຮິມທາງ. ກໍນີ້ແຫຼະພີ່ນ້ອງ ເປັນເຮືອນຊານນ້ອງຫຼ້າເພິ່ນ ເພິ່ນກະຍັງເປັນສາວຢູ່ນະ ນ້ອງເພັດກໍໄດ້ຍັງເປັນສາວ ຍັງບໍ່ໄດ້ມີຄອບຄົວ ແລ້ວກະຢູ່ເຮືອນ ກະເຮືອນທີ່ຫາກະສ້ອມແຊມຢູ່ວ່າຊັ້ນດອກ. ກະຊິວ່າເກົ່າອີ່ຫຼີກໍບໍ່ ຊິວ່າໃໝ່ກໍບໍ່ ຄືເຫັນນີ້ແຫຼະ ເອົ້າ ຈັກຊິເວົ້າໄປແບບໃດ. ສະພາບເຮືອນນ້ອງເພິ່ນກໍໄດ້ ກະຫາເຊົ້າກິນຄ່ຳຫັ້ນແຫຼະ. ມັນກໍໄດ້. ແຕ່ກີ້ຫັ້ນອ້າຍເຄີຍຖາມເຈົ້າ ອ້າຍກໍບໍ່ຢາກຈື່ ເຈົ້າໄດ້ຮຽນບໍ່? ມີໂອກາດໄດ້ຮຽນຢູ່ບໍ່? ບໍ່ໄດ້ຮຽນເລີຍເນາະ. ໂດຍ. ບໍ່ເຄີຍເຂົ້າຈັກທີເລີຍ. ບໍ່ເຄີຍເຂົ້າ. ກໍມີແຕ່ຢູ່ ໃຫຍ່ມາແລ້ວກໍຢູ່ໄຮ່ຢູ່ສວນ ເຮັດຢາກເຮັດກິນ ຢູ່ເຮືອນຢູ່ຊານນີ້. ບັດໃຫຍ່ເປັນຜູ້ສາວແລ້ວຫາເຮັດວຽກ. ໂດຍ ໂດຍ. ກໍປະມານນັ້ນແຫຼະພີ່ນ້ອງເນາະ. ອັນອ້າຍລາວ ອ້າຍ ແລ້ວກໍອ້າຍອີກຜູ້ໜຶ່ງທີ່ວ່ານ້ອງບອກ ນ້ອງເພິ່ນໄຫ້ມື້ວານນີ້ ອ້າຍຜູ້ເພິ່ນນັ້ນສະຕິບໍ່ດີນະ ເພິ່ນກໍ ຢ່າບອກນະຜູ້ນັ້ນ. ແມ່ນ ລາວນັ້ນ. ເພິ່ນສະຕິເພິ່ນໄປເລື້ອຍໆຂອງເພິ່ນເນາະ. ໂດຍ. ເອົາໄຫ້ແລ້ວ ໂອ້ຍ ບໍ່ໜ້າຖາມເລີຍ. ອ້າຍຕິດກັບເຈົ້າບໍ່? ບໍ່ ຕິດກັບອ້າຍຜູ້ໜຶ່ງອີກ. ເບິ່ງລາວກໍແບບເຮັດຫຍັງບໍ່ໄດ້ ຊິໃຫ້ລາວເຮັດວຽກກໍເຮັດບໍ່ໄດ້ ລາວເປັນແນວນີ້ ມີແຕ່ກິນແລ້ວກໍໄປ. ບັດລາວມາເຮືອນລາວກໍຊິກິນ ແຕ່ເຮັດບໍ່ໄດ້. ມີແຕ່ມີເພິ່ນກໍຈັກ ເພິ່ນຈັກຢູ່ເຮືອນຕິ? ຈັກ. ເຮືອນຈັກ. ໂດຍ. ເຮືອນນະຈັກ ແຕ່ວ່າ ເວົ້າງ່າຍໆ ຄົນສະຕິບໍ່ດີ ເອົາ ເວົ້າງ່າຍໆກໍໄດ້ພີ່ນ້ອງເອີຍ. ຄັນໃຫ້ເຮັດວຽກເຮັດງານນະ ເພິ່ນບໍ່ຈັກແນວເຮັດເນາະ. ບໍ່ຈັກ. ມີແຕ່ເພິ່ນຮອດ ເພິ່ນຢາກກິນເຂົ້າແລ້ວເພິ່ນກໍມາຫາກິນໄປ. ໂດຍ. ລາວເຮັດຫຍັງລາວກໍເກັບກິນແຖວຕາມທາງ. ນ້ອງເບິ່ງລາວບາງມື້ກໍໄຫ້ ບາງມື້ກໍເບິ່ງຊື່ໆ ຈັກຊິເຮັດແນວໃດ. ນ້ອງກໍທໍ້ແດ່ ເພາະວ່າມີແຕ່ແບບອ້າຍຊິໃຊ້ງານກໍໃຊ້ບໍ່ໄດ້ລາວນັ້ນ. ຫາເຮັດວຽກ ຄັນລາວບໍ່ໄດ້ເປັນຫຍັງຫັ້ນນະ ແຕ່ລາວເປັນແນວນີ້ນະ ເຮັດຫຍັງບໍ່ໄດ້ເລີຍ ມີແຕ່ກິນແລ້ວກໍໄປ. ບາງມື້ບໍ່ມີເຂົ້າກິນລາວກໍຢູ່ຊື່ໆ. ໂດຍ. ເພິ່ນເປັນຫຍັງຄືຈັ່ງເປັນນີ້ ເວົ້າໄດ້ຢູ່ບໍ່? ບໍ່ຮູ້ ລາວເປັນແຕ່ທຳອິດນັ້ນ ລາວວ່າລາວຢາກນອນຕະຫຼອດ ລາວ ຂ້ອຍກໍເຫັນແບບຕອນນັ້ນ ເປັນຫຍັງເຈົ້າຄືນອນຕະຫຼອດ ບໍ່ໄດ້ເຮັດວຽກ ບໍ່ໄດ້ເຮັດຫຍັງເລີຍ ມີແຕ່ນອນ. ໂດຍ ໂດຍ. ລາວເວົ້າ ຕອນນັ້ນຍັງສະຕິຢູ່ ລາວເວົ້າ ອ້າຍບໍ່ສະບາຍ ອ້າຍບໍ່ຢາກກິນແຮງສຸໂຕດອກ ແຕ່ອ້າຍບໍ່ສະບາຍ. ລາວເວົ້າແຕ່ສ່ຳນັ້ນ. ບັດແລ້ວ ວັນປີກາຍນີ້ລາວໄປຢູ່ບ້ານເຂົາ ແລ້ວແບບໄປແບບບໍ່ໄດ້ມາເຮືອນເລີຍ. ແລ້ວເຂົາມາບອກຢູ່ເຮືອນໃຫ້ໄປເອົາ ໄປເອົາລາວກໍບໍ່ເມືອ. ແຕ່ວ່າແຕ່ຍັງນ້ອຍກໍປົກກະຕິຕິ ຄືຄົນເຮົາປົກກະຕິນີ້ຕິ ໂດຍ ບໍ່ໄດ້ເປັນຫຍັງຕິ? ປົກກະຕິ ລາວເປັນຫາກໍ 3 ປີ. ໂດຍ ໂດຍ. ເອົ້າ ຈັກແນວວ່າແຫຼະພີ່ນ້ອງເນາະ. 3 ປີ ປີນີ້ລາວເປັນ. ອົດເອົາແຫຼະນ້ອງ ເຮັດຈັ່ງໃດ ຈັກປີແລ້ວຫາເພິ່ນຫາ? ເພິ່ນນັ້ນປະມານ 20 ປາຍປີນີ້ແຫຼະ ອາຍຸ. 20 ພໍ່ປາຍ ນ້ອງກໍໄຫ້ ແມ່ນ້ອງກໍໄຫ້ ບັດເຫັນລາວເປັນນະ ຈັກຊິເຮັດແນວໃດ. ມີແຕ່ອ້າຍນ້ອງກັບນ້ອງເຮັດວຽກຢູ່ເຮືອນ ລາວນະເຮັດບໍ່ໄດ້ແລ້ວ ມີແຕ່ໄປແຖວບ້ານ. ວ່າກັບຄົນສະຕິບໍ່ດີມັນກະ ແຕ່ວາລີກໍເຫັນລາວເລື້ອຍ ລາວຍ່າງໄປເລື້ອຍເປື່ອຍຂອງລາວ. ມື້ກ່ອນນະເອົາຂະໜົມໃຫ້ຢູ່ ເພິ່ນກໍຈັກເອົາຢູ່ເດ້ ເອົາກໍກິນໄປ. ຄັນ ເອົາມື້ນັ້ນລາວວ່າ thank you ເນາະ. ໄປກັບໃສນຳກັນເນາະ. Thank you ບໍ່ລາວເວົ້ານະ? ລາວເວົ້າພາສາຫວຽດລາວກໍເວົ້າເປັນ ພາສາຫຍັງກໍເປັນໝົດ. ເປັນໝົດ ຄັນລາວ ລາວ ຄັນລາວເປັນໜັກຫັ້ນນະ. ເວົ້າທຸກພາສາ. ຊ້າເດ້ນະ. ແຕ່ວ່າມັນຮັກສາບໍ່ໄດ້ເດ້ ໂລກພວກນີ້ ບໍ່ໄດ້ແລ້ວ ບໍ່ໄດ້. ຖ້າພໍດຳພໍດີນີ້ພໍໄດ້ຢູ່. ແຕ່ວ່າລຸ້ນແບບວ່າໄປເລີຍໆ ຊິພໍຍາກ ຍາກແຮງ. ເຂົາບອກແລ້ວ ເຈົ້າກິນເຂົ້າແລ້ວເຈົ້າຢ່າຢອກຄົນເດີ ເຂົາຮ້າຍເຈົ້າໄດ໋. ລາວວ່າໂດຍ. ເພາະວ່າຄັນເຂົາເອົາໃຫ້ເຈົ້າຂະໜົມ ຫຼືວ່າອີ່ຫຍັງ ເຈົ້າຂອບໃຈເຂົາ. ໂດຍ ໂດຍ. ລາວກໍຟັງຢູ່ ຂ້ອຍບອກ. ກຳລັງເປັນບ່າວນະ ເວລາກໍໄດ້ ນ້ອງເພິ່ນກໍ ເຂົ້າໄປເດີ ມາຄາດມາພີ້ແລ້ວໄດ໋ ບາດນີ້ພີ່ນ້ອງ ແກງໜໍ່ໄມ້ມາແລ້ວ. ໂອ້ຍເນາະ ຂຶ້ນເທິງພຸ້ນບໍ່? ນີ້ ໂອ້ຍ ໂດຍໆ ມາແມ່ ມາກິນນຳກັນ ມາກິນບໍ່? ເອີຍ ຂອບໃຈ ຂອບໃຈ ມາ ມາ ມາ. ພີ່ນ້ອງເອີຍເນາະ ເປະບໍ່ເສຍ ແກມຕັນຕະລັບ ມາໃສ ໄປມານັ່ງນຳກັນນະ. ດຽວລາວວ່າຕັ້ງກ້ອງໄວ້ ມານັ່ງຊິມນຳກັນ ຊິມແກງໜໍ່ໄມ້ເບິ່ງ ເບິ່ງມຸມກ້ອງກ່ອນ. ໂອ້ຍ ເອົາເນາະ ແກງໜໍ່ໄມ້ ເບິ່ງ ຂໍອະນຸຍາດເດີ. ຂຶ້ນມານີ້ກໍໄດ້ກິນ ມາແມ່ ແມ່ມາ ກິນນຳກັນເດີ. ໂອ້ຍ ຂອບໃຈຫຼາຍໆ ມັນກໍບໍ່ໄດ້ເວົ້າຫຼາຍເລື່ອງໄດ໋ພີ່ນ້ອງ. ໂອ້ ໄດ້ແລ້ວ ໄດ້ແລ້ວ ຫາກະກິນມາແຕ່ເຮືອນໄຊກິນນີ້ໄດ໋ ກິນນີ້ກະ ພີ່ນ້ອງ ກິນກັບຂົ້ວຕັກກະແຕນ. ເຮົາກໍກິນຂົ້ວຕັກກະແຕນແລ້ວ ຕັກກະແຕນຄືກັນ. ອ່ະ ຊິມ ຊິມກ່ອນ ຊິມແລ້ວບໍ່ໄຊ ເປັນຈັ່ງໃດ? ແຊບ. ມາ ມື້ວານນີ້ເຫັນພາບໄປຫາ ໃຫ້ນ້ອງເພິ່ນ ມື້ນີ້ແກງ ມື້ນີ້ກິນ ມື້ນີ້ ມາ ມາ ພີ່ນ້ອງມາ. ແຊບບໍ່? ຄັກໆໆໆ ເຜັດເນາະ. ບໍ່ເຜັດ ພໍດີ ໃສ່ ເຜັດເດ້ນີ້ ເບິ່ງນີ້ ກິນເລີຍ. ເອີ ເຜັດ ເຜັດແມ່ນບໍ່? ເຜັດ. ເຈົ້າບໍ່ກິນເຜັດບໍ່ນາງ? ກິນ. ແຕ່ວ່າເຫັນເຄີຍກິນເຝີ ເຄີຍປຸງບໍ່ເຜັດ? ບໍ່ໄດ້ເບິ່ງ ບໍ່ໄດ້ໃສ່ ບໍ່ໄດ້ເບິ່ງຄັກ. ເອີ ເຈົ້າກິນເຜັດບໍ່ໄດ້ບໍ່? ກິນໄດ້ ກິນໄດ້ ແຕ່ວ່າເຜັດໂພດ. ບໍ່ ກິນໄດ້ໝົດຂ້ອຍນະ ແຕ່ໃສ່ເຝີນະ ຂ້ອຍບໍ່ກິນເຜັດ. ກິນໝົດ ຂ້ອຍສັດເຂົ້າເບືອຢ່າງດຽວ ແລ້ວອັນທີ່ບໍ່ມັກ ຈິລໍ ແມງອີ່ຫຍັງ ພວກເປັນແມງ ຂ້ອຍບໍ່ມັກ. ຂ້ອຍຫັ້ນມັກ. ຂໍໂທດພີ່ນ້ອງ ໂອ້ຍ ຂໍອະໄພ ມັນຢາກໄອ. ມັນເຜັດບໍ່? ກໍທຳມະດານະວ່າກິນໄດ້. ຂ້ອຍຮູ້ນະວ່າບໍ່ກິນ. ບໍ່ ກິນ ກິນໄດ້ ເພາະວ່ານາວາວຍັງບໍ່ທັນເປັນກະເພາະ ຍັງບໍ່ທັນເປັນໜັກຫັ້ນນະ. ນ້ອງມັກເຜັດ. ເຈົ້າມັກເຜັດຕິ? ໂດຍ ແຕ່ກໍຢ່າເລັງ ຢ່າກິນເລື້ອຍຫຼາຍໃດ໋ ອັນຕະລາຍໃດ໋ ເອົາລຳໄສ້ເຮົານີ້ແຫຼະເນາະ. ມັກກິນ ອີ່ຫຼີໄດ໋ນ້ອງເອີຍ. ຂ້ອຍເຮັດສົ້ມຕ້ອງໃສ່ເຜັດຫຼາຍນີ້. ເຈົ້າຄິດເບິ່ງ ໝາກພິກມັນມາແປະ ສົມມຸດເອົາມາແປະແຂນເຈົ້ານີ້ ມັນແສບແມ່ນບໍ່? ແຕ່ມັນໄປແຊ່ຢູ່ທ້ອງເຮົາບາດ ເນາະ. ນັ້ນແຫຼະ ມັນຊິເປັນລຳໄສ້ບາດ ເປັນໂລກກະເພາະນັ້ນແຫຼະ. ລາວໄວ້ແນວນັ້ນຕະຫຼອດໝົດມື້ ຄືມື້ຄືນນີ້ລາວທາ ເນາະ ອ້າຍ. ລາວທາອັນນັ້ນຝົນ ລາວທາເຊົາຝົນຫັ້ນນະ ແລ້ວແມ່ເຂົາວ່າ ໄປໃສລະອ້າຍໂຕ ນ້ອງເຂົາຕອບວ່າ ມັນຊິໄປໃສ ມັນທາເຊົາຝົນ. ໝ່ອງຄືນນີ້ເນາະ ເຮົາຢືນເຫັນ ມາເຫັນລາວຕາກຝົນ ຢືນຢູ່ແຕ່ຮິມຖະໜົນກາງຄັບ ອ້າຍເຫັນອ້າຍຢ້ານລົດ ຢູ່ນີ້ຊ້ຳ. ຕອນອ້າຍຂັບລົດມາຄືນ ຢູ່ທາງເລີຍ ກາງທາງ ລາວຢືນຢູ່ຝັ່ງນັ້ນ ຢູ່ຝັ່ງທາງນັ້ນນີ້. ບໍ່ ເອີຍ ອ້າຍ ໂອ້ຍ ຢ້ານລົດເດ້. ບໍ່ ລາວເຮັດແນວນີ້ນະ ປີໜຶ່ງແລ້ວເດ້. ແຕ່ລົດກະ ລົດກະບໍ່ໄດ້ອັນນັ້ນ ລາວບໍ່ໄດ້. ເທື່ອໜຶ່ງແລ້ວລົດໂດຍສານບໍ່? ຕາມມາເນາະ. ລົດໂດຍສານ ບາດໝົດແລ້ວ. ອຳເພີຕະດາ ຈະອຳເພີນາສະຫວັນນະ. ຄັກໆ ໂອ້ ແຊບອີ່ຫຼີ ບໍ່ແມ່ນເວົ້າໄດ໋. ໂອ້ຍ ແຕ່ວ່າກໍກິນມາແຕ່ເຮືອນໄຊແດ່ແລ້ວ ກໍມັນນະ. ຈະເລົ່າຫຍັງເອີຍ? ມາ ມາ ຈ້າ ຈ້າ ເລົ່າເຢີ ຜູ້ນີ້ລະວະ? ເອີ ລາວຈັກເວີຍ ລົງ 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 ເອົາລົງ ລົງມາພີ້ ມາພີ້ ມາ ຈ້າ ມາ. ບໍ່ມາເນາະ ບໍ່ມາເນາະ. ເອີ້ນຊື່ໆ ລາວຢ້ານ. ບໍ່ວ່າແຕ່ ເອີ ບໍ່ທຳຮ້າຍຄົນແມ່ນບໍ່? ບໍ່. ຢູ່ຕາມລາວ ລາວໄປຂອງລາວ. ສະບາຍ ລາວກໍຍັງຮູ້ຢູ່ເດ້ບາງເທື່ອເດ້ ບາງເທື່ອລາວຮູ້ ບາງເທື່ອລາວກໍບໍ່ຮູ້ເລີຍເນາະ. ແຕ່ທຳອິດລາວຊິເປັນນຳ ເປີ ສະອາດ ສະອາດ ອັນນີ້ລາວອາບນ້ຳສະບູນ້ອງຊື້ນັ້ນບໍ່ຮອດອາທິດໝົດແລ້ວ. ດຽວນີ້ພັດນ້ຳກໍບໍ່ອາບ ບໍ່ໄດ້ຫຍັງ. ກໍເປັນວິບາກກຳເນາະຢ່າງໜຶ່ງຫັ້ນແຫຼະ ໂດຍ ທີ່ລາວເຄີຍສ້າງໄວ້. ຄັບ ແຕ່ຜັກຂະແຍງຕ້ອງຫຼາຍກວ່ານີ້ໜ້ອຍໜຶ່ງ ເອົາມາ ຜັກຂະແຍງນຳໃຜໄປເອົາ? ນຳປູກ. ຢູ່ເຮືອນສາວໃສ. ຜັກຂະແຍງປູກບໍ່? ປູ ໄປເອົານຳປູ. ອໍ ກະປູກຜັກຂະແຍງ ຢູ່ບ້ານຂ້ອຍ. ໂອ້ຍ ຢາກໄດ້ ເອີຍ ຊື້ ໃບ ຜັກຂະແຍງປູກ. ມັນບໍ່ຄ່ອຍມີນາເດ້ຢູ່ພີ້ ຮູ້ຢູ່ແລ້ວ. ກິນກັບຕົ້ມປາແຊບ. ບໍ່? ຂາດບໍ່ໄດ້ເລີຍຜັກຂະແຍງນີ້. ກິນດິບບໍ່? ຄັນຂາດນີ້ນະ ແຂກເອີ້ນຕະຫຼອດ ຜັກຂະແຍງເດີ. ເຂົາບໍ່ໄດ້ກິນດິບ ເຂົາແບບຕົ້ມກັບຕົ້ມປາຫັ້ນນະ. ນ້າຂ້ອຍຊື້ເປັນເປົາ ເປັນເປົາ. ເຜັດເນາະ. ບໍ່ເຜັດ ທຳມະດາອ້າຍນະ. ທຳມະດາ ແຊບໆ ຫຍັງເດ້ບາດນີ້. ເອີ ຂອບໃຈ ຂອບໃຈ. ໄດ້ ຊິເປັນຫຍັງ ເອົາມາ. ປາມັນແຫ້ງ. ແລ້ວປີ້ງປາມາໃຫ້ທຳໄງ? ປາສາມໂຕ. ປາຄາວບໍ່? ເອີ້ນປາຫຍັງນີ້? ຈັກປາຫຍັງ ພາສາລາວເຂົາເອີ້ນ ປາຄາວ. ປາຄາວເນາະ. ປາທີ່ຄົນແບບວ່າຄະລຳເປັນໂລກເປັນຫຍັງນະກິນ ປາທຳມະຊາດເດ້ ກິນໄດ້ສະບາຍ. ແຕ່ວ່າກິນ ແຕ່ວ່າກິນໄດ້ ແຕ່ວ່າບໍ່ກິນ ບໍ່ໄດ້ຄະລຳ. ໄດ້ ຂອບໃຈຫຼາຍໆ. ຄັກໆໆ ອັນນີ້ມານັ່ງຢູ່ເຮືອນນ້ອງ ມີທີວີຂ້າງໃນເນາະ ເປີດໄດ້ຢູ່ບໍ່ຫະ? ບໍ່ໄດ້ ເປີດແລ້ວ ຕາຍແລ້ວ ບໍ່ມີຊ່ອງ ບໍ່ມີຊ່ອງ. ໂດຍ ມີແຕ່ທີວີ ບໍ່ມີຊ່ອງ. ລາວຫັ້ນແຫຼະຢາກໄດ້ ຜູ້ອ້າຍເຈົ້ານະ. ໂດຍ ລາວເວົ້າກັບແມ່ຂ້ອຍ ລາວເວົ້າ ເຈົ້າຊື້ໃຫ້ຂ້ອຍທີວີ ແລ້ວກະໂທລະສັບ ແລ້ວກະຕູ້ ລາວວ່າ ແລ້ວຂ້ອຍລະຂໍນຳລາວວ່າ ເຮົາຊິຊື້ເຂົ້າກິນແດ່ ຊື້ແຕ່ໃຫ້ເຈົ້າທີວີເດີ ເຈົ້າເບິ່ງ ຢູ່ເຮືອນນີ້ບໍ່ຕ້ອງໄປໃສ. ເງິນໄດ້ອັນນັ້ນ ປີກາຍໄດ້ຂາຍມັນຕົ້ນ ເຮົາກໍບໍ່ຢາກຊື້ດອກ ບໍ່ຄ່ອຍເບິ່ງເຫັນ ແຕ່ລາວບໍ່ສະບາຍ. ລາວຢາກໄດ້ຫຼາຍຢ່າງເລີຍນະ ລາວເວົ້າ ໄມ່ໄດ້ເອົາ ແຕ່ວ່າຕ້ອງກັດເອົາ. ໃສ່ຍິ້ມ ໄດ້ ຂອບໃຈເດີ ໄດ້ແລ້ວເດີ ໄດ້ແລ້ວ ຂອບໃຈຫຼາຍໆ ກິນເຂົ້າອີ່ມມາອີ່ຫຼີກິນນີ້ນະ. ແຊບລະຫານ້ຳ ກິນເຂົ້າມາແຕ່ເຮືອນໄຊກິນນີ້. ເອີ ຂອບໃຈຫຼາຍໆ ປີລະ ໄດ້ລະ ໄດ້ລະ ຂອບໃຈ ຂອບໃຈ. ແຕ່ເຮົາໄປແບກເອົາເຂົ້ານຳກັນບາດນີ້ປະ ຢ້ານເວລາມັນລ່ວງເລີຍ ໄປອອກກຳລັງກາຍບາດນີ້ ແບກເຂົ້າມາໃຫ້ເກັບເລີຍ ຂອບໃຈ. ເຮັດເອົາ ໃສ່ເຮົາ ມາ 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 ອ່ະ ໃສ່ ເຢີ ໄດ້ແລ້ວ ໄດ້ແລ້ວ ສາມຄົນເທົ່ານີ້ກໍໄດ້ ໄປ ຍ່າງດີໆເດີ ໄປ ຊິໄດ້ແຂ້ວໃໝ່ເດີຈັກໜ້ອຍ ລາວຈັ່ງໄປຈັບໃຫ້ລາວບ່າວກໍໄດ້ ດຽວບ່າວຊິແບກ ອ້າວ ຂ້ອຍເວົ້າແລ້ວ ໂອ້ຍ ເນາະ ເວົ້າຄືຕົວເອງ ປວດຂາເລີຍເດ້ເຈົ້າ ເອົ້າ ປານເຈົ້າປີນພູວານນີ້ແຫຼະນີ້ ມັນລື່ນ ເອົາ ອ້າຍຫານີ້ ຈັກອ້າຍຈັກລາວບ່າວແລ້ວບັດນີ້ ເອີ້ນອ້າຍດີແລ້ວ ມັນຄືໜຸ່ມຄືນ້ອຍນີ້ ເນາະ ເອີ້ນອ້າຍ ອ້າຍ ເອີ້ນອ້າຍຊະ ວ່າຢອກ ວ່າຢອກ ເພິ່ນມາແຕ່ໃສ? ແຕ່ໂຍວະ ມາຮອດໄວ້ ລາວໄປຫຍັງນະ? ນ້ອງອັນອາຈູ ລາວມາແຕ່ດຳນາວະ ອາຈູ ຈູ ຈູຄືຫຍັງວະ? ຈູນີ້ຄືເມືອແມ່ນບໍ່? ປະເລີຍເດ້ ເມື່ອຍປະເລີຍ ທີ່ຕາ ປະເກກວ່າໃຫ້ດັກມືເລືອກປະທານທາງອຽດ ເອົາໃຫ້ ເອົາໄປປັນກັນເດີ ໄປ ເອົາຄົນລະຖົງເລີຍກໍໄດ້ ດຽວແປັບໜຶ່ງ ດຽວບໍ່ມີລົດປານໃດ ມີລົດຖົງໜຶ່ງ ບໍ່ມີລົດສອງຖົງ ບໍ່ ເພິ່ນວ່າລົດໃຫຍ່ມາຫັ້ນນະ ມາແຕ່ໃສ? ມາແຕ່ດຳນາ ດຳນາຄືກັນ ຢູ່ພີ້ກັນເນາະ ດຽວ ກັບ ຂອບໃຈລູກເອີຍ ຂອບໃຈເດີ ໃຫ້ຄົນລະຄູ່ ຂອບໃຈ ຂອບໃຈ ຍິ້ມໄປແມ່ ລົດມາ ລົດມາ ຢ້ານປາກ ມັນບໍ່ຮູ້ປາກ ລາວເປັນປາກຶກບໍ? ໂອ້ຍ ຂໍໂທດ ລາວປາກໄດ້ຢູ່ ແຕ່ວ່າມັນບໍ່ອອກສຽງນະ ນັ້ນແຫຼະ ລາວຊິຂອບໃຈກໍບໍ່ໄດ້ເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ກໍຍັງວ່າ ບໍ່ເປັນປາກຶກບໍ? ແມ່ນຫຍັງລະ ຍິ້ມເປີຍໆ ບາດ ດີໃຈ ດີໃຈໃຊ່ບໍ່? ດີໃຈໄດ້ເກີບ ດີໃຈໄດ້ເກີບ ອ່ະ ເອົາໄປເຊັດນ້ຳຕາ ຈ້າ ຂອບໃຈ ເຊັດເລີຍ ເຊັດເລີຍ ເອົາໄປເຊັດນ້ຳຕາຍາມໄຫ້ກາງຄືນ ເອີຍ ເນາະ ເອົ້າ ພໍດີເລີຍ ກະແທ້ ອ້າຍຊື້ອັນນີ້ມາໃຫ້ ມີນ້ຳຕານ ໂດຍ 2 ໂລ ຂອບໃຈ ອັນນີ້ກໍຂະໜົມ ຈ້າ ນີ້ກໍຂະໜົມນີ້ ຂະໜົມແຊບໆ ມີແກັດໜຶ່ງ ຈ້າ ແລ້ວກະເຂົ້າ 50 ໂລ ຊື້ມາ ຕາຄືໝູເປົ້າມາເຮັດຕານັ້ນນາຍເທຣຍ ໂດຍ ເຂົ້າໃຈລະ ເຈົ້າຍົກໄດ້ບໍ່ນີ້? ໄດ້ ເຈົ້າເອົານີ້ຂຶ້ນໄປກ່ອນກໍໄດ້ ຂຶ້ນໄປ ແລ້ວຈັ່ງກັບມາເອົາ ຂຶ້ນໄປພ້ອມອ້າຍກໍໄດ້ ໄປເດີ ເອົາໄປໄວ້ກ່ອນ ໂອເຄ ໄປໃຫ້ແມ່ເຈົ້າກ່ອນກໍໄດ້ ໃຫ້ເພິ່ນກິນກ່ອນ ໂອເຄ ຫຼາຍຄົນກໍຢາກໃຫ້ເຮົາແບ່ງຊີ້ແຫຼະ ເພາະມັນໜັກແຮງ 50 ໂລກໍໄດ້ ແບກໄປຈົນກະຊືກກະເຊົາ ພີ່ນ້ອງ ອັນນີ້ຕະກີ້ບ່າວລີວ່າກໍຊິເຮັດ 50 ຫັ້ນແຫຼະ ແຕ່ວ່າຢ້ານມັນຝົນຕົກວ່າຊິເອົາເຂົ້າໃນ ແຕ່ວ່າມັນແຫ້ງຢູ່ ກໍເລີຍວ່າເອົາໄວ້ນອກພີ້ກໍໄດ້ ຢ້ານມັນປຽກຫັ້ນນະ ຊື້ມາໃຫ້ນ້ອງເພັດເພິ່ນ ພີ່ນ້ອງເນາະ ດຽວເອີຍ ເອົານິ່ງໆນະໜູ ນິ່ງໆນະໜູ ມາ ໄດ້ແລ້ວບັດນີ້ ໄດ້ແທ້ບໍ່? ໄດ້ ຍັງບໍ່ທັນເຄີຍຜ່າຕັດຜ່າຫຍັງຕິ? ຍັງ ໂອເຄ ມີແຕ່ຜ່າໃຈ ມີແຕ່ຜ່າໃຈ ໂອ້ຍ ດີໃຈໄດ້ເຂົ້າແລ້ວ ຮະ ດີໃຈບໍ່? ໂອເຄ ໄປ ໂອ້ຍ ຊິວໆ ຊ່ຳນີ້ ເນາະ ມາ ມາ ຜ່າໃຈ ບໍ່ໄດ້ເຄີຍຜ່າຕັດ ເຄີຍແຕ່ຜ່າໃຈບໍ່? ຜ່າໃຈເອົາອອກເຂົ້າຈາກໃຈ ຍົກອີ່ຫຍັງກໍ ແຟນເຂົາອອກຈາກອົກ ຍົກເຂົາອອກຈາກໃຈ ປາໂຕ ເລື່ອງທີ່ແລ້ວໃຫ້ແລ້ວໄປ ໄປ ໂຍນແຟນເຂົາ ພໍແລ້ວ ໄດ້ບໍ່? ຄ່ອຍໆນະ ໂອເຄ ຮັບນຳນີ້ ວັບ ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ໂອເຄ ມາລົງມາ 50 ໂລເດີແມ່ເດີ ເຮັດເປັນສອງຖົງ ນີ້ໜ້ອຍ ພໍເລີຍ ລະຮູ້ຈັກຢູ່ ໂວ້ ຜູ້ນີ້ແຫຼະທີ່ວ່າລາວເວົ້ານັ້ນນະ ພີ່ນ້ອງເອີຍ. Thank you. Okay, yes ເພິ່ນວ່າ. ໂອ້ ລາວເວົ້າແຕ່ພາສາ ທຳມະດາທີ່ໄຫນ. ພາສາຝຣັ່ງ ພາສາໄທລາວເວົ້າ ພາສາຫວຽດ ພາສາລາວເທິງລາວບໍ່ເວົ້າເລີຍ. ບໍ່? ໂດຍ. ເຮົາປາກພາສາລາວເທິງນະລາວເຮັດບໍ່ໄດ້. ฉันไม่รู้ค่ะ คุณพูดอะไร ລາວເວົ້າໃສ່ຂ້ອຍ. ເຮົາເອົາຂະໜົມໃຫ້ມື້ນັ້ນ ລາວກໍບອກ ໂອເຄເນາະ Thank you ເນາະ. ໂອ້ ຄັກອີ່ຫຼີ. ພີ່ນ້ອງເອີຍ ຊ່າງວ່າແທ້. ເອົາ ເປັນຈັ່ງໃດ ໄປໃສລູກ? ໃຜນີ້? ນ້ອງມາລິນ. ຫຼານບໍ່? ໄປໃສລູກ ໄປໃສ? ໂອ້ ຕາໂຕຄືງາມ ຜູ້ງາມແທ້ ຄືຕາໂຕແທ້ເຈົ້າ. ໂອ້ຍ ເວົ້າບໍ່ໜັກ ແຕ່ວ່າບັດແລ້ວອັນນັ້ນເມື່ອຍ. ຂອບໃຈ ຂອບໃຈ. ຕາໂຕແທ້. ແນວນັ້ນແລ້ວ ອ້າຍເມືອປ້າກ່ອນເດີ ບັດນີ້ເດີນ້ອງເດີ. ໂດຍ. ຈັ່ງໃດກໍໃຫ້ຢູ່ດີມີແຮງ. ເອົາແລ້ວ ເອົາແລ້ວວານນີ້. ຮະ? ເອົາແລ້ວວານນີ້. ໃຫ້ແມ່ ເອົາແມ່. ຈະໃຫ້ ບໍ່ໃຫ້ ບໍ່ເປັນຫຍັງ ເອົາໃຫ້ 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 ໃຫ້ 100,000 ເດີ ເອົາໄວ້ຊື້ກິນ. ໂອເຄ ໂດຍ ໂອເຄ ຂອບໃຈຫຼາຍ ໆ. ແນວນັ້ນແຫຼະ ມີແຕ່ເຂົ້ານ້ຳຫັ້ນ ເປັນເງິນຂອງພະອາຈານເພິ່ນຢູ່ຝັ່ງໄທເດີ. ໂດຍ. ເພິ່ນຢູ່ຈັງຫວັດຂອນແກ່ນ ແລ້ວເພິ່ນໃຫ້ອ້າຍເອົາມາແບ່ງຄົນລຳບາກຂາດແຄນ. ໂດຍ. ອ້າຍກໍແບ່ງຊື້ມາໃຫ້ເຈົ້າ. ໂດຍ. ເບິດ 900,000 ປາຍນີ້ແຫຼະ ອ້າຍຊື້ມາກິນນີ້ ຊື້ຮ້ານໄຊຫັ້ນແຫຼະ ເບິດເກືອບໆລ້ານ. ຂອບມົກຂອບໃຈເພິ່ນໃຫ້ເພິ່ນເບິ່ງ. ຂອບໃຈອ້າຍຫຼາຍໆເດີ ອາຈານ ພະອາຈານ. ຂອບໃຈພະອາຈານຫຼາຍໆເດີ ຢູ່ ຈັງຫວັດຂອນແກ່ນ. ຈັງຫວັດຂອນແກ່ນ. ໂດຍ. ນ້ອງກໍບໍ່ຈັກແດ່. ໃຫ້ຢູ່ດີມີແຮງ. ໂດຍ. ໃຫ້ຢູ່ດີມີແຮງ ຂໍໃຫ້ເຮັດສຸຂະພາບແຂງແຮງ ຂໍໃຫ້ໄດ້ລ່ຳລວຍລ່ຳລວຍ. ໂດຍ. ເຮັດຫຍັງກໍຂໍໃຫ້ໄດ້ກັບໄດ້. ໂດຍ. ສາທຸນະ ຢູ່ດີມີແຮງ. ໄປແນວນັ້ນແລ້ວ ອ້າຍເມືອປ້າເດີ. ໂດຍ. ມັນຊິຄ່ຳແລ້ວ. ໂດຍ. ມີໂອກາດຊິມາຢາມໃໝ່ບັດແຫຼະເດີ. ໂດຍ. ໂອເຄ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍ ໆ. ສະບາຍດີພໍ່. ມາ ຂໍໄມເດີບັດນີ້. ເຮົາຊິເອົາເລີຍ. ໂອເຄ ໄປເດີແມ່ເດີ ກັບປ້າເດີ ຢູ່ດີມີແຮງ. ໄປ ວ່າ ມາ ມາ ໄດ້ແລ້ວ ມາ ຂອບໃຈ ຂອບໃຈ. ມາ ມາ ມາຖ່າຍຮູບພີ້ເດີ. ມື້ນີ້ອີກແລ້ວນີ້ ໄປ ເຮົາຂໍໂຕກ່ອນ ບາດນີ້ພີ່ນ້ອງ ຈັ່ງໃດກະ ເບິ່ງກ່ອນ ມື່ນ ດຽວມັນຊິມື່ນ. ຈັ່ງໃດກໍຕ້ອງຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆ ທາງ ອັນນ່າ ພະອາຈານ ເພິ່ນຢູ່ທາງຈັງຫວັດຂອນແກ່ນ ເພິ່ນຝາກໃຫ້ບ່າວລີ ເອົາເຂົ້າເອົານ້ຳ ເຂົ້າສານອາຫານແຫ້ງມາແຈກຈ່າຍໃຫ້ຜູ້ທຸກຜູ້ຍາກ ຜູ້ລຳບາກຂາດແຄນວ່າຊັ້ນເນາະ. ໃຫ້ພະອາຈານສຸຂະພາບພະລານາໄມແຂງແຮງ ໃຫ້ຈະເລີນໃນສິນໃນທຳເດີພະອາຈານເດີ ໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ. ສະບາຍດີ ບາຍບາຍພີ່ນ້ອງ.